ໂອ້ ມາ ມັນໃກ້ນ້ຳໃກ້ໃນເດ້ຢູ່ນີ້ເນາະ. ແມ່ນ ແມ່ນ. ໃກ້ນ້ຳໃກ້ໃນ ມັນກໍອັນນັ້ນ. ຫາເຮັດວຽກເຮັດງານຫຍັງຄູ່ມື້ນີ້ນະ? ບໍ່ໄດ້ເຮັດ. ບໍ່ໄດ້ເຮັດຫຍັງ. ບັດເອົາເງິນໃສໃຊ້ແຕ່ລະມື້ນະ? ບໍ່ໄດ້ໃຊ້ແລ້ວ. ບໍ່ໄດ້ໃຊ້ບໍ່? ບໍ່ມີໃຊ້ເນາະ ບໍ່ມີຮອດທີ່ໃຊ້. ວ່າມີວຽກກໍໄດ້ໄປ ມີວຽກກໍໄດ້ວ່າຈ້າງກະ. ອໍ ຄັນມີຄົນໃຊ້ຄົນສັ່ງນະໄປເນາະ. ຄັນບໍ່ມີນີ້ແມ່ນບໍ່ໄດ້ໄປ. ອໍ ມັນກໍມີຢູ່ບໍ່ຜູ້ມາໃຊ້ກະ? ມີຢູ່. ເຂົ້ານ້ຳ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ໂຕ ພີ່ນ້ອງ ທີມງານເຫຼົ່າຢູທູບກໍໄຫຼເຂົ້າມາອີກແລ້ວ ພີ່ນ້ອງເອີຍ. ເວົ້າແລ້ວເນາະ. ກຳລັງເຄຍພື້ນທີ່ໃຫ້ມັນແປນຫູແປນຕາ. ຄຳບໍ່ຈິດມາວ່າ ໃຫ້ອັນ ທັງນ້ອງບອຍກັບມັນ ຊ່າງໂອຍນີ້ ອ້າຍໂອຍນີ້ ຂຸດຫ້ອງນ້ຳ ເຮົາກໍຂຸດຜາ. ເອົາມານີ້ໄດ້ໂຫຼດແບບຈອດ. ເອົາອອກໄດ້ໂຫຼດນະ. ຮະ? ເອົາລົດອອກ ຫາຕຽງນີ້. ເອົາລົດຂ້ອຍອອກບໍ່? ມືດຽວນີ້ມາເພິ່ນ ຄິດວ່າ ຂ້ອຍຊິເອົາອອກໄປໄດ້ອັນນີ້. ຮະ? ໂອ້ ຕັ້ງຕຽງໃສ່ເລີຍບໍ່? ຕັ້ງຕຽງໃສ່ລົດເລີຍບໍ່? ເອົາເລີຍ ເອົາເລີຍ ເອົາເລີຍ. ຕັ້ງຕຽງໃສ່ເລີຍ. ໂອ້ ເອົາຫຍັບໄປພຸ້ນອີກຈັກໜ້ອຍ. ຈອດນີ້ກ່ອນ. ໄປເລີຍ ກໍຫ້າມຫຍັບມາພີ້. ເຄຍພື້ນທີ່. ສະບາຍດີ. ປູນາງຕົວນີ້. ເຮີ້ຍ ມັນຄ່ອຍ ໜັກໄດ໋ ຕຽງອັນນີ້ຮະ ຄ່ອຍໄດ້ຕອກອັນນີ້ນະ. ເພື່ອມັນໂຍກເຍກເດ້. ແມ່ນໆ ໂອ້ຍ ສາມມື້ ເຮັດເພື່ອມັນໂຍກເຍກ ໃຜຊິໂຍກມັນນະ. ເອົ້າ ກິນເຂົ້າ ໂອ້ ແບບຢ້ານມັນຫັກເດ້. ໂອ້ ມັນນັ່ງຫຼາຍຄົນນະ. ແຕ່ວ່າໝັ້ນໃຈອັນນີ້ບໍ່ຫັກ ນັ່ງນະ ມັນໃຫຍ່ເດ້ ມັນແຂງ. ນັ່ງສີ່ຄົນຫ້າຄົນກໍໄດ້ ບໍ່ຫັກ. ເບິດອັນນັ້ນ ເບິດໝູ່ກໍໄດ້. ຕັດອີກອັນນະ ຜູ້ໃດເອົາຈັກມາ ບັດຊຸມເຈົ້າເອົາຈັກມາຕັດເປັນທ່ອນເປັນທ່ອນ ເຮັດຕັ້ງໜ້າ. ຂ້ອຍວ່າຊິອັນນັ້ນປະໄວ້ໃຫ້ເພິ່ນຕັດເປັນແມັດໜຶ່ງແມັດໜຶ່ງ ໃສ່ທັງນ້ຳ. ຄືວ່າເຫັນທີມງານເຮົາໄຫຼເຂົ້າມາກີ້ນີ້ ຈັກຊິເປັນໃຜ. ແມ່ນ. ພໍ່ລູກແຝດບໍ່? ມັນສີ່ດ້ານ ເຮົາຕັດເປັນສີ່ທ່ອນ ແລ້ວກໍຂຶ້ນຕັ້ງ ແລ້ວກໍເອົາສັງກະສີໃສ່ ແລ້ວກໍໂຈກລົງ. ແມ່ນໆ. ໄປກິນເຊີຍນ້ຳນະ. ທັນນີ້ ເຮົາຫາກະຕັດ. ອີ່ມແລ້ວລະ ເອືອກໂລດບາດນີ້ ທາງນີ້. ປາດ ແຕ່ໂພດໂພເນາະ ອັນນີ້ຍ່ຽວໃສ່ບ່ອນ ອັນໃດຈັ່ງຫຼາຍແລ້ວນີ້. ຍ່ຽວໃສ່ບ່ອນ. ພີ່ນ້ອງນອນຫ້ອງນີ້. ນ້ຳຫຍັງຊະອັນນີ້? ເມືອໄປນອນຫ້ອງນ້ອຍຄືເກົ່າ ມັນຄັກ ມັນພໍດີນອນໃນຫ້ອງນ້ອຍກັນເນາະ ສອງຄົນ. ເອົາຫ້ອງນີ້ເອົາໄວ້ເຄື່ອງ. ຄັນມີລູກຫຍັງວະ? ຫ້ອງໜຶ່ງໄວ້ເຄື່ອງ ຫ້ອງນັ້ນຫ້ອງນອນ. ໝົດທິງແລ້ວນີ້ເນາະ. ເດ້ ສ້າງໂອຍ. ສ້າງໂອຍ ຍ່ຽວໃສ່ບ່ອນ. ລ້າງໄຂ່ ເພິ່ນເຮັດ ລ້າງໄຂ່. ແມ່ນ. ອໍ. ມີພະລັງບໍ່? ຂ້ອຍເຈັບແອວແລ້ວ. ຕັນໝູອີກແລ້ວ. ບໍ່ຕັນ ບໍ່ຕັນ ໄວ້ນັ້ນແຫຼະ. ໃຫ້ຕຽມໜ້ອຍ ຕຳເຂົ້າເບືອໄດ້ໄໝ? ແກງແມ່ ຜູ້ຊິແກງໃໝ່ກັນ. ເຂົ້າເບືອນະ. ເຂົ້າເບືອນີ້ກໍໄດ້. ນີ້ ແມ່ເຖົ້າແກ້ວມາເຂົ້າຢູ່ບໍ່? ຄຳໄປຕູ້ ມາເຮັດເຂົ້າເບືອນະ. ມາເທື່ອດຽວກໍໄດ້ດອກ ເອົາເກືອໃສ່ເຂົ້າເບືອ. ໂອ້ຍ ຊ່າງເພິ່ນຄານັ້ນບໍ່? ໂອ້. ຊ່າງເພິ່ນຄາເຮັດຮີດບ້ານ. ລ່າຊ້າແລ້ວ. ຂ້ອຍຊິຖາມເບິ່ງນີ້ ລາງເທື່ອມາບໍ່ຈິດລາວ ລາງເທື່ອລາວຈະປ່ຽນໃຈເດ້. ຂ້ອຍຊິຖາມເບິ່ງວ່າເຈົ້າວ່າຢາກມີວຽກເຮັດນະເນາະ ກໍບໍ່ໄດ້ໄດ໋. ແມ່ນໆໆ. ສະບາຍດີ FC ຂ້ອຍນະ ສະບາຍດີ. ອ້າຍຂອງນ້ອງເຕ ພີ່ນ້ອງເອີຍ ດຽວບໍ່ວຽງກະຫາກະສຳພາດເພິ່ນຄັ້ງແລກແທ້ນີ້ນະ ຄັ້ງແລກເລີຍ ຍັງບໍ່ໄດ້ເຄີຍແບບສຳພາດແບບນັ້ນຈັກເທື່ອ. ບໍ່ນັ່ງບໍ່ເຮີ້ຍ? ຈະໄປນັ່ງບໍ່? ຢືນສຳພາດເພິ່ນ. ມັນກໍເຈັບ ເຈັບແອວໄວ້ແລ້ວເນາະ. ໂອ້ຍ ເອົາຕຽງອອກມາ ມັນຊິມາຢືນຄືເກົ່າ. ເອົາໆ ນັ່ງໆ ນັ່ງນຳກັນ. ມື້ຄືນນີ້ບໍ່ໄດ້ມານອນເຮືອນໃໝ່ນຳນ້ອງບໍ່? ຝັນດີບໍ່ຄືນນີ້? ເລົ່າແດ່ ມີເລກອອກເດີ. ມີແຕ່ເພິ່ນຢາກໄດ້ເລກກ່ອນ ບໍ່ໄດ້ມາແລ້ວມື້ຄືນ. ເຈົ້ານອນຢູ່ຫັ້ນ ກໍແຕ່ວ່າເພິ່ນຂາຍ ເຈົ້າກໍນອນຢູ່ຫັ້ນຕະຫຼອດບໍ່? ເພິ່ນບໍ່ໄດ້ວ່າແນວໃດບໍ່? ອໍ ກໍເພິ່ນນີ້ບອກໃຫ້ນອນ. ອໍ ເພິ່ນບອກໃຫ້ນອນຢູ່. ແຕ່ວ່າມີຢູ່ນອນກໍນອນຫັ້ນແຫຼະເພິ່ນວ່າ. ແຕ່ວ່າເຮົາບໍ່ມີໝ່ອງຢູ່ໝ່ອງນອນກໍນອນຫັ້ນກ່ອນ ເພາະເພິ່ນກໍຍັງບໍ່ໄດ້ມ້າງເນາະ. ອໍ. ບາດນີ້ສົມມຸດວ່າ ຄຳວ່າຄືນ້ອງນຸ່ງມາຢູ່ແບບນີ້ແລ້ວ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍໃຫ້ມານອນຢູ່ພີ້ ເຈົ້າຊິມາບໍ່? ມາ. ມາ. ມັນໃກ້ນ້ຳໃກ້ໃນເດ້ຢູ່ນີ້ເນາະ. ແມ່ນ ແມ່ນ. ໃກ້ນ້ຳໃກ້ໃນ ມັນກໍອັນນັ້ນ. ຫາເຮັດວຽກເຮັດງານຫຍັງຄູ່ມື້ນີ້ນະ? ບໍ່ໄດ້ເຮັດ. ບໍ່ໄດ້ເຮັດຫຍັງ? ໂດຍ. ບັດເອົາເງິນໃສໃຊ້ແຕ່ລະມື້ນະ? ບໍ່ໄດ້ໃຊ້ແລ້ວ. ບໍ່ໄດ້ໃຊ້ບໍ່? ບໍ່ມີໃຊ້ເນາະ ບໍ່ມີຮອດຊິໃຊ້. ວ່າມີວຽກກໍໄດ້ໄປ ມີວຽກກໍໄດ້ແບບຢ່າງອະ. ອໍ ຄັນມີຄົນໃຊ້ຄົນສັ່ງນະໄປເນາະ ຄັນບໍ່ມີນີ້ແມ່ນບໍ່ໄດ້ໄປ. ອໍ ມັນກໍມີຢູ່ບໍ່ຜູ້ມາໃຊ້ກະ? ມີຢູ່. ເຂົ້ານ້ຳເດ້ ເຈົ້າຫາແບບໃດກິນເຈົ້າຢູ່ນະ? ຕອນນີ້ກໍກິນນຳນ້ອງແລ້ວຕອນນີ້. ຕອນນີ້ຂານ້ອງມານີ້ກິນນຳນ້ອງ. ກ່ອນໜ້ານີ້ເດ້? ຫາເງິນຊື້ແລ້ວກໍໄປໜຶ້ງຢູ່ເຮືອນບ່າວໝານ. ອໍ ຫາເງິນຊື້ ຫາກແຕ່ວ່າບ່ອນໜຶ້ງບ່ອນຫຍັງນີ້ຕ້ອງໄປໜຶ້ງຢູ່ເຮືອນບ່າວໝານພຸ້ນ. ໂດຍ. ກໍໄປໜຶ້ງ ສົມມຸດວ່າໄລ່ຫັ້ນໄລ່ນີ້ ເຮົາຊື້ແບບເປັນກັບເຂົ້າກັບນ້ຳມາກໍແມ່ນເຮັດນຳກັນ ກິນນຳກັນ. ລາວກໍດີເດ້ບ່າວໝານເນາະ. ສຸດຍອດແລ້ວ ບ່າວໝານລາວເພິ່ນມີນ້ຳໃຈແຕ່ເກົ່າ. ສົມມຸດວ່າ ຄຳວ່າຄືທາງອັນບໍ່ຈິດລາວ ມີຊ່າງຂຸດຫ້ອງນ້ຳແບບນັ້ນແບບນີ້ນີ້ ຄຳວ່າຈ້າງເຈົ້າຂຸດເດ ເຈົ້າຊິຂຸດຢູ່ບໍ່? ຂຸດ. ເຄີຍຂຸດບໍ່? ເຄີຍ. ອັນນີ້ເຮົາຖາມໄປຊື່ເດີພີ່ນ້ອງເດີ ເພາະວ່າເຮົາບໍ່ໄດ້ເປັນຄົນເຮັດເນາະ. ໃນເລື່ອງຫ້ອງນ້ຳ ແບບວ່າທາງບໍ່ຈິດລາວກໍເວົ້າຢູ່ມື້ວານນີ້ ລາວວ່າບາງເທື່ອ ຖ້າບໍ່ມີອັນ ຖ້າຊ່າງທາງນັ້ນບໍ່ມາ ກໍຊິໄດ້ຫາຊ່າງໃໝ່ຫັ້ນນະ. ສົມມຸດວ່າລາວມາ ລາວຢາກຈ້າງຄົນຂຸດກ່ອນ ກໍດີຄືກັນໄດ໋ເນາະ ໃຫ້ນ້ອງໆເຂົານີ້ຂຸດ. ວ່າຂຸດ ສົມມຸດວ່າຊ່າງຜູ້ນີ້ຂຸດກ່ອນ ແລ້ວຈະເອົາທາງທາງນັ້ນມາເລີ່ມເລີຍແບບນີ້. ແມ່ນ. ວ່າຂຸດມັນກໍເສຍເວລາຫຼາຍ. ແມ່ນ. ເຈົ້າວ່າແນວໃດອ້າຍລາວ? ແມ່ນ. ບໍ່ໄດ້ເຄີຍໄປທາງໃດບໍ່ເຈົ້ານະ? ເຄີຍຢູ່ແຕ່ນຳບ້ານນີ້ບໍ່? ບໍ່ໄດ້ເຄີຍໄປເຮັດງານເຮັດການໝ່ອງອື່ນບໍ່? ຮະ? ບໍ່ເຄີຍໄປເລີຍ. ຕອນນັ້ນພໍ່ຊື້ຫຍັງມາໃຫ້ຕອນນັ້ນ? ພໍ່ກັບແມ່ມຸນຊື້ຫຍັງມາໃຫ້ເຈົ້າ? ບໍ່ໄດ້ຊື້ຫຍັງ ເພິ່ນເອົາເງິນມາໃຫ້ເລີຍ ຊື້ເຂົ້າ. ເອົາເງິນມາໃຫ້ຊື້ເຂົ້າ. ໂດຍ. ຊື້ເຂົ້າຈັກໂລ? 15 ໂລ ແລ້ວກໍຊື້ສົ້ງຊື້ເສື້ອ. ໄປຊື້ເອງ. ອໍ ເອົາເງິນມາໃຫ້ເຈົ້າແລ້ວໄປຊື້ເອງ. ໂດຍ. ບ່າວໝານແລ້ວພາໄປ. ເອົາລົດເພິ່ນແລ້ວໄປ. ແຕ່ວ່າໂທລະສັບນີ້ບໍ່ໄດ້ໃຊ້ເຈົ້າເນາະ ຕິດຕໍ່ກັນບໍ່ໄດ້ເນາະກັບພໍ່ເນາະ. ນ້ອງນຸ່ງມາຢູ່ແບບນີ້ ນອກຈາກຫຼອກຕົວເອງແລ້ວແມ່ນ. ຫຼອກຕົວເອງ. ເວົ້າຄຳເດັດ. ມີແຕ່ຕົວະຕົວເອງເລີຍແມ່ນຢູ່ ກໍບອກແຕ່ມີແຕ່ວ່າຜີເລີຍ. ສະບາຍດີເບິດສູ່ຜູ້ສູ່ຄົນ ສະບາຍດີ. ໂດຍ ໂດຍ ໂດຍ. ຖ່າຍໜຸ່ມໂອຍ ຖ່າຍໜຸ່ມໂອຍ ຢ່າຖ່າຍຂ້ອຍ. ອໍ ຕິດເຕີ ຖ່າຍໜຸ່ມໂອຍ. ຊື້ເຫັດຫຍັງ ເຫັດມາປູກບໍ່? ຊື້ເຫັດມາປູກບໍ່? ຖາມກັນໄປຮອດໃສ ຄຸຍກັນຮອດໃສແລ້ວ? ເອົາໜໍ່ໄມ້ມາໃຊ້ນີ້. ແລ້ວກໍຮອດໄປຍັງກົບ. ໂອ້ ມາແນ່ເນາະ ສະບາຍດີ ສະບາຍດີ. ໝານບໍ່? ໝານ ເຈີຜີຫຼອກວ່າຊັ້ນ. ຕົວນ້ອງແຕກັບຜົວລາວຊິໄປອັນຊື້ເຄື່ອງມາກິນແກງໜໍ່ໄມ້. ຊື້ເຄື່ອງແກງໜໍ່ໄມ້. ໂຕ ຂີ່ລົດບ່າວຈ້ອຍບໍ່? ໄປເບິ່ງກ່ອນ. ບໍ່ແມ່ນລາວຊິຂີ່ລົດໃຜ ໃຊ້ລົດເຈົ້ານະ? ລົດຂ້ອຍສຽບກຸນແຈຢູ່ ບໍ່ຂີ່. ຮະ ລາວຢາກຂີ່ລົດບ່າວຈ້ອຍບໍ່? ຢາກຂີ່ລົດບ່າວບອດໄດ້ບໍ່? ກໍຊິເປັນຫຍັງຫັ້ນເດ້. ໝວກກັນນັອກໄວ້ແລ້ວ. ໂອ້ຍ ໃສ່ແລ້ວ. ໂອ້ຍ ກະເທີນເອົາລົດບ່າວຈ້ອຍກໍເອົາໄປເລີຍໂລດ. ນີ້ເດ້ ນີ້ບ່າວບອດ. ເອົາ ແລ້ວແຕ່ສະດວກໄດ໋. ໄປເອົາເຮັດວຽກກັນເດ້. ຄັນຢາກເອົາລົດ ຢ້ານບ່າວບອດນ້ອຍໃຈກໍເອົາລົດບ່າວບອດໄປ. ບ່າວບອດຢ້ານນ້ອຍໃຈພີ່ນ້ອງເອີຍ. ບ່າວຈ້ອຍກໍນ້ອຍໃຈອີກບາດນີ້. ຄັນເລີຍຊະ. ຄົນລະຄັນເລີຍບໍ່? ເອົາໄປໂລດ ເອົາໄປໂລດ ເຈົ້າຂັບເປັນບໍ່ລົດ? ກະແຈສຽບໃນລົດນັ້ນເດີ. ສຽບໃນລົດ. ໂອ້ຍ ບໍ່ຢ້ານຄົນລັກບໍ່ອັນນີ້? ໄຂຫົວລົດກ່ອນ. ໄຂບໍ່ໄດ້ເດ້ບໍ່ລົດນະ ຢ່າເຮັດ. ວ້າ ຍັງບໍ່ໄດ້ເອົາມາ ອັນນີ້ຂອງຊື້ມາໃຫ້ແມ່ຕູ້ແກ້ວ ຍັງບໍ່ໄດ້ໃຫ້ລາວຊ້ຳນີ້. ນຶກວ່າບ່າວບອດເອົານ້ຳເຢັນມາໄດ໋ ຍັງຂາຍບໍ່ລົດກິນນີ້. ໂອ້ຍ ຂ້ອຍວ່າຊິຍ່າງມາກິນໄດ້. ຍັງບໍ່ໄດ້ເອົາມາ ຊື້ມາໃຫ້ແມ່ຕູ້ແກ້ວ ຊື້ແຕ່ວານນີ້ ຍັງບໍ່ໄດ້ໃຫ້ລາວຢູ່. ຖ່າຍຄລິບແລ້ວກ່ອນຊິເອົາໃຫ້ລາວ. ເປັນຫຍັງ? ປາກະປ໋ອງນີ້ຊື້ ເຄື່ອງຄົວຫຍັງຕ່າງໆ. ປາກະປ໋ອງບໍ່? ປາກະປ໋ອງກັບຊີອິ້ວ. ອໍ ແມັກກີ້ ໝູຍອງເດ້ ຂອງໃຜ? ໝູຍອງ ຂອງແມ່ຕູ້ແກ້ວເບິດຫັ້ນແຫຼ້ວ ໄດ້ບໍ່ລົດນະ. ຂ້ອຍເອົາມາກິນໄດ້. ໄປ ຂັບອອກພຸ້ນເລີຍ ທາງບໍ່ຈ່ອຍ. ກົບຍິ້ມໃສ່ບໍ່ໝົດ. ອັນນີ້ມາ ໄວ້ຫັ້ນແຫຼະ. ຢ່າເອົາເຂົ້າມາໄດ໋ ມັນຮົກບໍ່ຈ່ອຍເນາະ. ມາບັດນີ້ລົດຂ້ອຍຍັງໃຫ້ຈອດຢູ່ພຸ້ນ ຫວ່າງຄົນຍ່າງຢູ່ພີ້. ບໍ່ ຍັງພຸ້ນ ໃຫ້ຈອດຢູ່ປາກທາງພຸ້ນເດີ ຂາມານະ. ໂອ້ຍ ບໍ່ບອດບອກນະ ປາກທາງພຸ້ນ ຕະກົບພຸ້ນ. ກ່ອນແອບຫົວດີໆເດີ ຢ່າໄປລົດໄດ້. ມັນສູງໄດ໋ ລົດຄັນນີ້ຮະ. ສູງໄດ໋ ມັນຕ້ອງແບບວ່າມັນໄດ້ໃກ້ຊິດກັນໄດ້. ໂອ້ ກ່ອນແອບ ກັບແອບ ສະກອນດີໆ ຂຶ້ນບໍ່ໄດ້. ຫັ້ນ ຂ້ອຍບອກແລ້ວມັນສູງ ລົດຂ້ອຍນະ. ຈະໄດ້ບາດນີ້. ກ່ອນແອວ ເອີຍ ເລີຍ ກ່ອນແອວເລີຍ ແຮງໃນລົດນີ້ນະ. ໂອ້ ໄປແລ້ວບາດນະ. ແລ້ວພີ່ນ້ອງເອີຍ. ເລກຊິບໍ່ອອກລົດຂ້ອຍບໍ່ບາດນີ້ເນາະ. ເລກຫຍັງ? ເລກເສືອບໍ່? ບໍ່ ເລກນາກເນາະ 10 ຕັນເນາະ. ເລກນາກກັບເລກຫຍັງ? ເລກນາກກັບເລກ 3410 ເລກກວາງເນາະ. 3410 ມີຫຍັງຄືຫຼາຍເລກແທ້ນະ? ເລກນາກກໍມີ 3410 ກໍມີ. 34 ແລ້ວກໍ 10 ມັນສີ່ໂຕເດ້. ຄືວ່າມີເລກນາກເນາະ ເລກນາກ 10 ຕັນ ແລ້ວກໍ 3410 ເວົ້າຫຼາຍແທ້ນີ້. ເອົ້າ ອ້າຍນ້ອງເຮົາສຳພາດບ່າວໂອຍ ມາເບິ່ງກັນ. ນັ່ງຈຸ້ມຫຼາຍແທ້ນີ້. ເອົ້າ ສະບາຍດີເດີ ສະບາຍດີບ່າວບອດ. ໂດຍ ໂດຍ ສະບາຍດີເບິດທຸກຄົນເດີ. ໂດຍ ໂດຍ ສະບາຍດີ ສະບາຍດີ. ໂທ້ ນຶກວ່າບໍ່ເຫັນກັນ. ຄືຂີ່ລົດໃຫຍ່ມາມື້ນີ້ນະ. ອ້າວ ຢ້ານລາສີຕົກ ວ່າຫຍອກວານນີ້ບໍ່? ແມ່ນ. ບ່າວບອດຄືຂີ່ລົດໃຫຍ່ມາ? ຂ້ອຍບໍ່ມີນ້ຳມັນມື້ນີ້. ອ້າວ ນ້ຳມັນຢູ່ປ້ຳອຶດຢາກຄືຊັ້ນເນາະ ວ່າ ໂອ້ ມີນ້ຳມັນໃນຖັງ. ສຳພາດກັນເລື່ອງໃດອັນນີ້ນະ? ເລື່ອງຫາໜໍ່ໄມ້ບໍ່? ເລື່ອງທີ່ວ່າ ບ່າວໂອຍ ຖ້າບໍ່ມີງານ ສົມມຸດວ່າບ່າວຈິດບໍ່ໄດ້ຄົນມາລະ ຢາກໃຫ້ບ່າວຈິດນະຈ້າງອັນບ່າວໂອຍ ເພິ່ນວ່ານະ. ເພາະວ່າລາວບໍ່ມີວຽກຢູ່ແລ້ວ. ພໍດີໃຫ້ທາງນ້ອງເພິ່ນມີລາຍໄດ້. ແມ່ນ ອີກຢ່າງຫ້ອງນ້ຳກໍເປັນຫ້ອງນ້ຳອັນນ້ອງເພິ່ນເດ້. ແມ່ນແຫຼະ ເນາະ. ລົດໃຜນະ ລົດເກັງນະ? ແມ່ນບໍ່? ອອກໃສນະ? ບໍ່ແມ່ນ. ມັນລົດໃຜບ່າວໂອຍ? ເຂົາມາກັບລົດ. ແມ່ນບໍ່? ຄືມາກັບໄກແທ້. ເພິ່ນມາເຮືອນພໍ່ບ້ານເນາະ. ລາວຄົນດຸເດ້ບ່າວໂອຍ. ແມ່ນແຫຼະ. ຢູ່ໄປຕັດອ້ອຍຕະຫຼອດຍາມອ້ອຍເນາະ. ພໍ່ແພດກໍໄດ້ກ້ອງຄັກແທ້. ແມ່ນບໍ່ ບ່າວໂອຍ? ຈະໄປຕັດອ້ອຍຕະຫຼອດ. ກ້ອງກໍງາມຂອງພໍ່ລູກແພດເນາະ. ສີ່ຂາໂຫ. ອ້າວ ມີແຕ່ສາມ ເພິ່ນມີສີ່. ໂພດອີ່ຫຼີເນາະ. ນີ້ນະ ຄົນບໍ່ໄດ້ອອກມານຳໝູ່ເຫິງນີ້ເນາະ. ໂພດອີ່ຫຼີ. ອ່ະ ມີຫຍັງຢາກສຳພາດ ໃຫ້ລາວສຳພາດເລີຍ. ເບິດແລ້ວບໍ່? ຂ້ອຍຊິສຳພາດເລື່ອງໄປຫາໜໍ່ໄມ້. ໄປຫາທາງໃດໜໍ່ໄມ້ນະ? ໄປຫາກາງຄືນບໍ່ ຫຼືກາງເວັນ? ກາງເວັນ. ກາງເວັນ. ໄດ້ຍອດຫຼືໄດ້ແໜງ? ໄດ້ຍອດ. ໄດ້ຍອດເລີຍ. ໃຜພາບໍ່ເຄີຍປູກຜັກນະ? ເພິ່ນແຫຼະປູກເອງ. ເພິ່ນປູກເອງ. ສະແດງວ່າເຈົ້າບໍ່ເປັນຄົນແນະນຳ ເຂົາປູກກັນເອງສອງຄົນ. ສະແດງວ່າເຂົາມີຄວາມສາມາດ ແມ່ນບໍ່ ບ່າວບອດ? ແມ່ນໆໆ. FC ໄປຖາມເລື່ອງໄຮ້ສາລະແຮງອີ່ຫຼີ. ເບິດຄຳຖາມ. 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 ອ່ະ ປ່ຽນຄົນໃໝ່ຖາມຕໍ່. ພໍ່ແພດມາດິ ພໍ່ແພດ. ເອົາ ຫຼິ້ນແບບລະຄອນຄອນເທັນໂລດນະ ແນນທີວີ. ຕໍ່ມາ ແພດຈັດການ ຄຳຖາມ. ແພດຊິຖາມ. ອ້າວ ບໍ່ຈັກແນວຊິຖາມ. ບ່າວບອດ ບາດນີ້ ຂ້ອຍຖາມບໍ່? ບ່າວບອດ. ເປັນຈັ່ງໃດບາດນີ້ ໃນເມື່ອນ້ອງຍ້າຍມາຢູ່ຢ່າງເປັນທາງການແລ້ວ ເຈົ້າຍັງຊິໄປນອນເຮືອນຜູ້ອື່ນບໍ່ ຫຼືວ່າຊິມານອນນຳນ້ອງ? ດຽວວ່າຊິມານອນນຳນ້ອງນີ້ແຫຼະ. ໂອ້ ມານອນຢູ່ນີ້ບາດນີ້ເນາະ ແບບວ່າ ຫາມຕຽງເຂົ້າກະລ່າງແລ້ວນອນເນາະ ຫຼືຊິຂຶ້ນເທິງພຸ້ນລະຫ້ອງເລີຍ? ແລ້ວນອນຢູ່ລ່າງນັ້ນແຫຼະ. ໂອ້ ລາງເທື່ອກໍຊິນອນນີ້ເນາະ. ຊ່ຳງົວເຖິກໂຕດໂພດນີ້ ລຳກັນ. ຖືວ່າກະດີເປັນການດີເດ້ ມາອົບອຸ່ນກັນເນາະ ແບບວ່າມີຫຍັງໂຈນມາຈັ່ງໄດ້ຕີຊ່ອຍກັນເນາະ ບ່າວລາວ. ນີ້ໂຈນມາຢ້ານນອນຜູ້ເມື່ອຍ. ໂຈນຕີ ໂຈນຈັກໂດນຊິຕີໃຜນີ້. ອ້າວ ຄົນເຮົາເນາະ ຮັກແພງກັນແລ້ວ ນ້ອງນຸ່ງ ອ້າຍນ້ອງກັນເນາະ ພໍ່ລູກແຝດ. ແມ່ນ. ມີຫຍັງກໍກິນນຳກັນ ໄປຫາກິນຫາຢູ່ມາ ຢ່າງເຊັ່ນໄປກ້ານກົບ ຂະເຈົ້າບໍ່ໄປຫາ ອັນນີ້ໄດ້ກິນຍ້ອນແລ້ວເດ້ຫາ. ຈະເອົາມາແບ່ງນ້ອງເນາະ. ລາວເອົາມາໄວ້ເລີຍໄດ້ ບໍ່ແບ່ງຜູ້ອື່ນຊ້ຳ. ເອົາມາເຮັດບ່ອນດຽວເລີຍບໍ່? ແມ່ນ. ໂອ້ ດີຫຼາຍ ດີຫຼາຍ. ແມ່ນແລ້ວ. ຕ່າງຫຼາຍຄົນເນາະ ດຽວເບິ່ງຊື່ລາວບໍ່ຈັກຄົນເວົ້າ ຫຼາຍຄົນເດ້ ຈັກຊິເວົ້າແນວໃດລາວວ່າ. ລາວວ່າກູດັງປານນີ້. ລາວເຮັດຫຍັງແລ້ວຈັ່ງເອີ້ນລາວຊ່າງ ຫຼືເອີ້ນ ເອົາ ເວົ້າດີພາເອີ້ນ ເອີ້ນຕຽມໄວ້ບໍ່? ເອີ້ນຕຽມໄວ້ ບາງເທື່ອມີງານລາວອະ. ເອີ້ນຖ້າຊ່າງໂອຍ. ຊ່າງໂອຍ. ໜຸ່ມໂອຍ. ຊ່າງວຽງເຮົາໄດ້ເຮັດຫຍັງ ນັ່ງນຳປ້າແກ້ວລາວກໍໄດ້. ຮ້ອນແດດເດ້ ເຊົາຮົ່ມແລ່ນອອກແລ່ນເຂົ້າແລ້ວລາວກໍໄດ້. ບໍ່ແອນຍັງບໍ່ໄດ້ມີໂປຣແກຣມຫຍັງບໍ່? ຍັງ ຍັງ. ຫຼືວ່າມີໂປຣແກຣມໃຫ້ຊ່າງໂອຍຈັດການກ່ອນກໍໄດ້. ຢ້ານວ່າມີໂປຣແກຣມນັ້ນໂປຣແກຣມນີ້ເນາະ. ພີ່ນ້ອງເອີຍ ແລ້ວທາງເບິ່ງບໍ່ຈິດພຸ້ນແຫຼະ ບໍ່ຈິດດຳເນີນງານກ່ອນ. ເຮັດແຕ່ລະຂັ້ນຕອນວ່າຊັ້ນຊະ. ແມ່ນ ຈັກໜ້ອຍເຮົາຜູ້ຖ່າຍຄລິບມັນອີ ວິນຫົວໄດ໋ ຖ່າຍຕົວນັ້ນມາຖ່າຍຕົວນີ້ນະ. ບໍ່ວິນຫົວລອກ ມັນຈັ່ງຫຼາຍໆຄລິບ. ຢ້ານວ່າເມື່ອຍໄດ້ເດ້. ເຢັນ ບັນຍາກາດດີ ເຢັນບໍ່? ລາວເປັນຈັ່ງໃດຄືບໍ່ປາກບໍ່ຖາມຫຍັງເລີຍ ຮະ? ໂອ້ ມາຖາມກັນເອງອັນນີ້. ກໍຖາມນ້ອງເພິ່ນນະກວ່າເທື່ອ. ຖາມເບິ່ງ. ເບິດແລ້ວບໍ່? ເບິດຄຳຖາມແລ້ວບໍ່? ກໍໃຫ້ເຈົ້າຖາມ ຂ້ອຍບໍ່ມີແນວຖາມແລ້ວເນາະ. ຖາມເດ້ ມັນຫຼາຍຄົນ ຢ້ານມັນສັບສົນກັນເນາະ ບໍ່ລະ? ແມ່ນ. ມັນຍົກໃຫ້ອ້າຍໃຫຍ່ພຸ້ນແຫຼະຖາມເນາະ. ແມ່ນ. ໃຫ້ຜູ້ມີອາຍຸໄດ້ເປັນຄົນອອກຄວາມຄິດຄວາມເຫັນເດ້. ແມ່ນ ບໍ່ແມ່ນ ຕິດຊິງໄດ້ ເວົ້າກໍໄດ້. ເຊີນໃຫ້ລາວເລີຍແລ້ວກັນ. ເຊີນເລີຍບໍ່? ກໍເຊີນແລ້ວກໍຊິໄດ້ຖາມເດີບາດນີ້. ໃນກໍລະນີ ຄັນວ່ານ້ອງໂອຍເນາະ ຊິມານອນຢູ່ນຳນ້ອງນີ້ກໍຕ້ອງບອກເພິ່ນກ່ອນ ທາງເຈົ້າຂອງເຮືອນກໍຕ້ອງບອກເພິ່ນຫັ້ນແຫຼະ ຄັນວ່າຊິມານອນ ແຕ່ບາງທີລາວກໍ ແບບເຮົາຢູ່ໃກ້ກັນຫັ້ນນະ ເພິ່ງພາອາໄສກັນ. ແມ່ນໆ ເພິ່ນວ່າຍັງຢາກໃຫ້ອຸ່ນຢູ່ເປັນໝູ່ເປັນຫຍັງກະຊິມາຢູ່ບໍ່ ຫຼືຊິນອນຢູ່ຫັ້ນຕໍ່? ນອນຫັ້ນແຫຼະ ເນາະ. ຖ້າວ່າເພິ່ນວ່າຢູ່ນີ້ແລ້ວບໍ່ໄປໃສກະ ເຮົາກໍນອນຢູ່ຫັ້ນເນາະ. ແມ່ນ. ຈົນເຈົ້າຂອງດິນ ເຮົາກໍຕ້ອງຄຸຍກັບລາວກ່ອນຫັ້ນນະ. ເຈົ້າຂອງດິນເຈົ້າຂອງເຮືອນຕົວຈິງເຂົ້າມາ. ເຮົາເຄີຍເພິ່ງພາອາໄສເພິ່ນມາກ່ອນ ບາດເຮົາຊິໄປ ໄປບໍ່ລາມາບໍ່ຄອບແຫຼະ ມັນບໍ່ງາມນະ. ເຮົາຕ້ອງບອກ. ແມ່ນບໍ່? ໂອ້ ຄືມາຫຼາຍແທ້ວະ. ໜຸ່ມໂອຍລາວແຮງອັນ ໜຸ່ມຫຍັງມານະ? ສາວບໍ່? ເຂີນຢູ່ ຄຳຜູ້ສາວມານີ້. ກໍລະນີຄັນວ່າຊິມານອນຢູ່ນີ້ກະ ຄັນວ່ານອນຢູ່ຕາລາງຊັ້ນນີ້ ໂອ້ ມັນກະບໍ່ຢາກຄັກເທົ່າໃດແຫຼະ. ມັນກໍບໍ່ຄືເນາະ. ບໍ່ຄືໄດ໋. ແມ່ນ ນອນຢູ່ເທິງ. ບໍ່ຄືໄດ໋ ນອນຢູ່ຕາລາງ ເຫັນແຕ່ ບາງ FC ເພິ່ນກໍວ່າ ນອກຈາກນ້ອງເຂີຍເພິ່ນນອນຢູ່ຕາລາງ. ບໍ່ ນອນຢູ່ຕາລາງອັນນີ້ກໍ ຕາລາງເຮືອນນີ້ບໍ່ຄື ຖ້າວ່າມີຫ້ອງມີຫຍັງທາງນີ້ ຄືຢູ່. ບໍ່ ມາແລ້ວນັ້ນ ເພິ່ນຊິເຮັດຫ້ອງໃຫ້ນ້ອງແຕຢູ່ລຸ່ມ. ແມ່ນ. ຊ່າງໂອຍກໍຂຶ້ນໄປນອນເທິງ. ແມ່ນ. ໂອ້ ເພິ່ນຍັງຊິເຮັດຫ້ອງຢູ່ນີ້ຢູ່ເດ້. ເພາະວ່າຄຳນ້ອງເຂີຍຊິນອນຢູ່ເທິງຫົວລຸງມັນກໍບໍ່ຄື ແມ່ນຄວາມລາວເວົ້າຫັ້ນແຫຼະ. ແມ່ນ. ມັນຜິດຮີດຜິດຄອງແບບນັ້ນ. ຍ້ອນມັນບໍ່ມີບ່ອນຢູ່ບ່ອນນອນ ແລ້ວກໍ ແມ່ນ ຢູ່ນຳກັນ ຢູ່ນັ້ນກ່ອນ ຢູ່ໄປກ່ອນ ສາມຫ້ອງແລ້ວ ນີ້ແຫຼະ. ຕາມ FC ບາງຄົນເພິ່ນຄອມເມັນກັນເຂົ້າມາວ່າ ປຸກກະຕັອບໃຫ້ອັນບ່າວໂອຍແດ່ເດີ ສົມມຸດວ່າລາວມານອນເຮັດກະຕັອບແບບໃຫ້ລາວຢູ່ ຕ່າງຫາກ ຕ່າງຫາກຂອງລາວ ແຕ່ວ່າເຮັດຢູ່ເຮັດກິນນຳກັນແບບຊີ້ນະ ບາງຄົນນະ. ຄືຄັກຄືກັນເນາະ. ແມ່ນ ຄັກຄືກັນ ແບບນັ້ນກໍໄດ້. ມັນກໍສະດວກສະບາຍ ເພາະວ່າ ພື້ນທີ່ມັນກໍຍັງມີດິນຢູ່ນະ. ຍັງສາມາດປຸກໄດ້ຢູ່ນີ້ເນາະ. ແມ່ນ. ດຽວນີ້ພໍ່ແພດຕ້ອງຫາງົບມາ ອັນນີ້ກໍຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍເນາະ. ເລື່ອງເຮັດນີ້ເຮັດໄດ້ເບິດພີ່ນ້ອງເອີຍເນາະ ກໍຕ້ອງຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ ແຕ່ວ່າຜູ້ເພິ່ນຈະເມດຕາສົງສານຫັ້ນແຫຼະພີ່ນ້ອງເອີຍເນາະ. ວ່າກຳລັງຢູ່ນຳເພິ່ນພີ່ນ້ອງເອີຍ ຊຸມເຮົາກໍເປັນທຸລະໃຫ້ ຫຼືວ່າເປັນສະພານບຸນໃຫ້ກໍວ່າແມ່ນເນາະ ພຽງເນາະ ຖ້າວ່າມັນເປັນຈິງພີ່ນ້ອງເອີຍ. ແມ່ນແຫຼະເນາະ. ນັ້ນລະພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ຄລິບນີ້ກໍໄດ້ຄືຊິປະມານນີ້ແຫຼະເນາະ ເພາະວ່າວ່າຊິເອົາເຄື່ອງມາໃຫ້ປ້າແກ້ວກ່ອນ ດຽວເຄື່ອງຂອງຢູ່ບໍ່ລົດ ທາງນ້ອງແຕກັບບ່າວຈານບອຍເນາະ ບ່າວບອຍ ເພິ່ນ ຈານບອຍຜູ້ນີ້ ແຕ່ກ່ອນນະ ແມ່ນ ແຕ່ກ່ອນເອີ້ນເພິ່ນຈານບອຍເດ້ເນາະ ແມ່ນ ຈານບອຍ. ຮະ ເພິ່ນຄືມາຊະບ່າວວຽງ ເອີ້ນແບບນີ້ເພິ່ນກໍຄືມາຊະ ເອີ້ນແນວໃດກໍໄດ້ບໍ່ດຽວນີ້ ປົກກະຕິເຮົາຕ້ອງເອີ້ນລາວບ່າວຈ້ອຍ ສະບາຍດີບ່າວຈ້ອຍ ໄດ້ຫຍັງມາສູ່ຂ້ອຍກິນມື້ນີ້? ໄດ້ຫຍັງວ່າຊິມາກິນນຳບ່າວບອດນີ້ແລ້ວ ມີຫຍັງນີ້? ແກງໜໍ່ໄມ້ນ້ອງແຕແລ້ວ ບໍ່ໄດ້ສັ່ງວຽງກໍມາ ພັດຄາອັນນັ້ນ ຄາຊ່າງບໍ່ມາເນາະ ມາເອີ້ນເພິ່ນແລ້ວວຽກເພິ່ນວ່າ ໃສ່ 100 ນະ ບ່າວຈ້ອຍ ໃຫ້ບ່າວບອດລາວວ່າຊິຊື້ ເອີ ເປີດບ່າວຈ້ອຍເດ້. ເອົາ ສ່ຳນີ້ລະພີ່ນ້ອງ ຄລິບນີ້ກໍໄດ້.